ະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບສະພາບອາກາດຢູ່ໃນມື້ນີ້ ແມ່ນຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ຕໍ່ໄປເຮົາມາຕິດຕາມເບິ່ງແຜນທີ່ອາກາດ ແລະ ຮູບພາບດາວທຽມນຳກັນເລີຍ. ຄວາມກົດດັນອາກາດສູງຂອງອາກາດເຢັນທີ່ປະເທດຈີນ ໄດ້ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ໂດຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດແມ່ນຈະເຢັນຫາໜາວເຢັນຢູ່ໃນແຕ່ລະພາກ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດເຢັນຫາໜາວເຢັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ30%ຂອງພາກ, ອຸນຫະພູມຢູ່ໃນລະຫວ່າງ9 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ30%ຂອງພາກ, ອຸນຫະພູມຢູ່ໃນລະຫວ່າງ18 ຫາ 37 ອົງສາ. ທີ່ນະຄອນຫຼວງວຽງຈັນ ມີເຝື້ອປົກຫຸ້ມເປັນສ່ວນຫຼາຍ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ ພ້ອມມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ20%, ອຸນຫະພູມຢູ່ໃນລະຫວ່າງ22 ຫາ 32 ອົງສາ. ພາກກາງມີເຝື້ອປົກຫຸ້ມເປັນສ່ວນຫຼາຍ ແລະ ມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມຢູ່ໃນລະຫວ່າງ19 ຫາ 31 ອົງສາ. ສຳລັບແຂວງໄຊສົມບູນ ອາກາດເຢັນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ20%, ອຸນຫະພູມຢູ່ໃນລະຫວ່າງ16 ຫາ 26 ອົງສາ. ພາກໃຕ້ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຢູ່ໃນຕອນບ່າຍແມ່ນອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ20%ຂອງພາກ, ອຸນຫະພູມຢູ່ໃນລະຫວ່າງ21 ຫາ 37 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ ແລະ ຈະມີຝົນຕົກໃນລະດັບຄ່ອຍ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ20%, ອຸນຫະພູມຢູ່ໃນລະຫວ່າງ16 ຫາ 27 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.